ເອົາໄດ໋ພີ່ນ້ອງເອີຍເນາະ ບາດນີ້ມາຢູ່ທີ່ບັນຍາກາດ ນະ ເຮືອນນ້ອງຫຼ້າເອງໄດ໋ພີ່ນ້ອງເອີຍເນາະ. ໂດຍ ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເນາະ ທີ່ຮັກແພງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ ເບິດສູ່ໝ່ອງສູ່ບ່ອນພີ່ນ້ອງເນາະ ບໍ່ວ່າຊິເປັນພີ່ນ້ອງຝັ່ງໄທ ພີ່ນ້ອງຝັ່ງລາວເນາະ ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກໆທ່ານເນາະ ເຂົ້າສູ່ທາງຊ່ອງນ້ອງໄຊຫຼ້າອີກແລ້ວພີ່ນ້ອງເອີຍ. ໂອ້ຍ ເວົ້າຜິດເວົ້າຖືກພີ່ນ້ອງ ບໍ່ໄດ້ຖ່າຍຄລິບຫຼາຍມື້ເຕີບເນາະ ທາງນ້ອງຫຼ້າກໍໄດ້ ຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ. ກໍຊິມາຖ່າຍມື້ນີ້ແຫຼະພີ່ນ້ອງເອີຍ ມາເບິ່ງສີເຮືອນນ້ອງຫຼ້າເນາະ ໜ້າເຮືອນ ແລ້ວກໍພາຍໃນພີ່ນ້ອງເອີຍ. ກໍ່ເຮືອນນ້ອງຕຸ້ຍທອງກໍແລ້ວລະພີ່ນ້ອງເອີຍ ກໍ່ຮຽບຮ້ອຍເນາະ. ນີ້ເຮືອນນ້ອງຫຼ້າກໍນີ້ຫາກັບໄດ້ພາໜຶ່ງພີ່ນ້ອງເອີຍ ມັນຍັງແດດຢູ່ພີ່ນ້ອງເນາະ ກໍເຊົາເມື່ອຍໄປກ່ອນ ມາຖ່າຍຄລິບກ່ອນວ່າຊັ້ນ. ເຮືອນນ້ອງຕຸ້ຍທອງກໍຮຽບຮ້ອຍເບິດແລ້ວພີ່ນ້ອງເອີຍ ຂ້າງໃນຂ້າງຫຍັງເນາະ. ໄປ ບາດນີ້ດຽວນ້ອງຫຼ້າຊິເບິ່ງກ້ອງຫຼັງໄດ໋ພີ່ນ້ອງ ຖ່າຍໃຫ້ມັນຊັດໆ ໃຫ້ແມ່ໆ FC ເບິ່ງນຳກັນເນາະ ວ່າສີເຮືອນນ້ອງຫຼ້າຊິເປັນແນວໃດເນາະ. ນີ້ ສີນີ້ຄ້າຍໆແບບສີທະເລພີ່ນ້ອງເອີຍເນາະ ສີຟ້າເທົາ ນ້ອງຫຼ້າເອີ້ນເນາະພີ່ນ້ອງເອີຍ. ໄປ ດຽວນ້ອງຫຼ້າຊິເຂົ້າມາເບິ່ງມາຊົມ ແລ້ວກໍຊິອັບເດດເບິ່ງທາງອ້າຍເລີຍພີ່ນ້ອງເອີຍ ເປັນແນວໃດເນາະ. ທາງອ້າຍຈອຍເພິ່ນຄືວ່າເປັນຕຸ່ມເປັນຫຍັງພີ່ນ້ອງເອີຍ ມາແຕ່ດົນແລ້ວກໍຍັງບໍ່ເຊົາເນາະ. ຢາກທັກຖາມທາງ FC ເລີຍພີ່ນ້ອງເອີຍເນາະ. ຖ້າວ່າ FC ຮູ້ຢາປິ່ນປົວທາງອັນຂີ້ຫິດນີ້ພີ່ນ້ອງເອີຍເນາະ ຕ້ອງຄອມເມັນບອກທາງນ້ອງຫຼ້ານຳພີ່ນ້ອງເອີຍເນາະ ວ່າອ້າຍເພິ່ນເຊົາແລ້ວບໍ່ຕອນນີ້. ດຽວນ້ອງຫຼ້າຈະເຂົ້າໄປເບິ່ງພີ່ນ້ອງເອີຍເນາະ. ໄປ ໂອເຄພີ່ນ້ອງເອີຍ ດຽວໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ ບາດນີ້. ຫັ້ນເດ້ພີ່ນ້ອງເອີຍເນາະ ເຮືອນນ້ອງຫຼ້າກໍໄດ້ ແຫ້ງຄັກແລ້ວໄດ໋ບາດນີ້. ຍັງແຕ່ດ້ານນີ້ແຫຼະພີ່ນ້ອງເອີຍ ກໍ່ກໍຍັງບໍ່ແລ້ວເນາະ. ຄັນວ່າທານີ້ສີດຽວເບິດເລີຍພີ່ນ້ອງເອີຍເນາະ ມັນຈັ່ງງາມ. ເອົາຄົນລະສີມັນກໍບໍ່ແມ່ນແຫຼະ. ໂຕ ປັງດວງ ໂຕເຮັດຫຍັງ? ໃຫ້ນ້ຳເຂົ້າຕູ້ບໍ່? ບໍ່ແມ່ນບໍ່? ເອີ ຫົວອີກ ໄປກ່ອນ ບໍ່ນຳເຈົ້າເລີຍບຸນມາ ຢ້ານແລ້ວເອົາ. ເປັນໄດ FC ເນາະ ຫາກະທາໄດ້ລືມແລກໄດ້ພີ່ນ້ອງເອີຍເນາະ. ນີ້ລຳແລກ ຍັງບໍ່ໄດ້ເກັບລາຍລະອຽດຫຍັງດອກເນາະ. ບອກແກ້ວບອກຫຍັງກໍຍັງປິດກຶ້ມ ມີແຕ່ສີຢູ່. ຂ້າງນີ້ ເພິ່ນກຳລັງນັ່ງຄຸຍກັນຢູ່ເນາະ ຈັກວ່າແນວໃດ. ອໍ ໂຕ ສະບາຍດີນ້ອງພອຍ ໂດຍ ສະບາຍດີນ້ອງຈ້ອຍ ສະບາຍດີທັງແມ່ນຳເນາະ. ໂອ້ ນັ່ງຄິດຫຍັງບາດນີ້ເນາະ. ເອີ ມາແລ້ວ ຮະ ນ້ອງດາວມາແລ້ວບໍ່? ເອີ ເຫັນບໍ່ດາວ? ດາວມາແລ້ວບຸນມາ. ມັນບໍ່ມີແຮງມາຫຍອກໂຕດອກບຸນມາ. ພາກັນມາເນາະ ພີ່ນ້ອງເອີຍເນາະ. ເປັນຈັ່ງໃດຈ້ອຍ ເຊົາແລ້ວບໍ່ແມ່ຕຸ່ມນະ? ຕຸ່ມຍັງບໍ່ຈ້ອຍ? ເອີ ຍັງບໍ່ເຊົາ. ບໍ່ເຊົາ ບໍ່ມີເງິນຊື້ໃຫ້ ບໍ່ມີເງິນຊື້ຢາ. ບໍ່ແມ່ ເພິ່ນວ່າອັນ FC ທັກບອກຢູ່ໃດ໋. ປິດກ່ອນກໍໄດ້ຈ້ອຍ. ດຽວອັນ FC ເພິ່ນທັກບອກຢູ່ພີ່ນ້ອງເນາະ. ທາງເພິ່ນວ່າຈັກໃສ່ຮາກຢາເນາະ ກິນຢານີ້ບໍ່ລົງເພິ່ນວ່າ. ຂີ້ຮິດບໍ່ແມ່ນ ຫຼືວ່າຫຍັງ? ຂີ້ຮິດ ຂີ້ຮິດ. ນັ້ນແຫຼະພີ່ນ້ອງ ນ້ອງຫຼ້າຍັງ ເບິ່ງບໍ່ ໄດ້ ບອກ ຖ້າວ່າ FC ຮູ້ຫຼາຍໆຄົນເນາະ ກະເມັ້ນບອກນ້ອງຫຼ້າແດ່ ຕ້ອງໃຊ້ຢາຫຍັງພີ່ນ້ອງ ຈັ່ງຊິເຊົາເນາະ. ຄັນບໍ່ຈ້ອຍ? ຄັນ ຄັນ ຄັນນັ້ນແຫຼະເນາະ. ຄັນແລ້ວເກົາເບິ່ງ ເກົາມັນນີ້ພີ່ນ້ອງ ຈະບາດເບິດແຫຼະ ແຂ້ງຂາບໍ່ເປັນຕາເອົາເບິດແຫຼະ. ໄປຊື້ຢາກັນ ຄັນກິນຢາໄດ້ມັນເຊົາຢູ່ບໍ່? ຢາແຫຼະ ມັນເຊົາ ໄຄແນ່. ເຮົາບໍ່ເຊົາ ບໍ່ເຊົາແລ້ວ ເຮົາບໍ່ມີເງິນໄປຕໍ່ອີກ. ເອີ ເງິນໝົດແລ້ວຢູ່ບັດ. ຫວ່າງຫັ້ນໄຄແລ້ວກໍ ເປັນຂຶ້ນມາອີກເນາະ. ຂຶ້ນມາອີກ ເຮົາຢາກິນຢາແລ້ວ ຂຶ້ນມາອີກ ມັນກິນໄກ່ກິນຫຍັງແລ້ວ ຄັນຂຶ້ນອີກ. ເອີ ມີແຕ່ຄະລຳເອົາແຫຼະ ຕົວໃດຜິດອີ່ຫຍັງກະ. ໂຕເຊົ້າກໍເຊົ້າ ເປັນແລ້ວ. ແຮງຖ້ວຍແດດກໍບໍ່ພາທາ ຖ້ວຍສີນະ ມັນຮ້ອນນະ. ຮະ? ເຮັດຫຍັງ? ເຮັດຕູ້ ເຮັດຕູ້ ໄປ ໄປເຮັດໂລດ ເອົາບໍ່ວຽກຢູ່ໄປ. ພີ່ນ້ອງເນາະ ຄືທາງອ້າຍຈ້ອຍກໍໄດ້ ຈະເປັນແນວໃດເນາະ ຄຳວ່າ FC ຮູ້ຫຼາຍໆ ພີ່ນ້ອງເອີຍເນາະ ເລື່ອງຢາປົວຂີ້ຮິດນີ້ກໍເມັ້ນບອກທາງນ້ອງຫຼ້າແດ່ເນາະ ມີແມ່ຮັກເນາະ ເພິ່ນໂທມາແມ່ເອີຍ ແຕ່ນ້ອງຫຼ້າບໍ່ຈື່ຈັກເພິ່ນວ່າຕົ້ນສະໝຸນໄພຫຍັງ ລືມແລ້ວພີ່ນ້ອງເອີຍ ເພິ່ນບອກນ້ອງຫຼ້າຢູ່ວ່າໃຊ້ຢາສະໝຸນໄພອັນ ທາບໍ່ ເພິ່ນວ່າທາໃສ່ ຫຼືວ່າຕົ້ມກິນປະມານນີ້ແຫຼະເນາະ ເພິ່ນວ່າເຊົາເດ້. ເອົາຢູ່ໃສ? ນັ້ນແຫຼະ ຍັງວ່ານ້ອງຫຼ້າກໍບໍ່ຮູ້ຊື່ຢາຊ້ຳ ທາງແມ່ເພິ່ນບອກນ້ອງຫຼ້າ ເພິ່ນໂທມາ ນ້ອງຫຼ້າກໍຍັງລືມນະ ພີ່ນ້ອງເອີຍ ຈື່ບໍ່ໄດ້ ຈັກຊື່ຢາຈັ່ງໃດ ຊື່ມັນເອີ້ນຍາກໆນະ ຢາກລືມ. ນີ້ເປັນຮູບຮ່າງພີ່ນ້ອງເອີຍ ສີເຮືອນນ້ອງຫຼ້າເນາະ ພາຍນອກ ຊິປະມານນີ້ພີ່ນ້ອງເອີຍ ເດ້ ເບິ່ງນ້ອງຖືທອງກ່ອນ ຄັນມັນແດດກໍຊຶ້ງກ່ອນ ອ້າຍບອກຢູ່ ແດດກໍບໍ່ພໍທາ ຮ້ອນນະ ມັນແບບຮ້ອນເດ້ພີ່ນ້ອງ ລົມນີ້ມາເປັນບາງຊ່ວງ ດົນໆມາເທື່ອ. ໂອ້ ກຳລັງລົງລອບແລກບໍ່ ຖ້ວຍທອງນີ້? ໂດຍ ລອບແລກບໍ່ໄດ້ເນາະ. ສອງແລ້ວ ສອງແລ້ວບໍ່? ເຂົາວ່າຊິຍັງຫຼາຍໄດ້ຢູ່ດອກເນາະ ສອງດຶມເນາະ. ໂດຍ ສອງດຶມພີ່ນ້ອງເອີຍ ສອງດຶມແລ້ວ. ເພາະວ່າສີນີ້ທາງດຽວນີ້ໄລ່ແຄ່ໃຫ້ພໍແຕ່ເທົ່ານີ້ພີ່ນ້ອງເອີຍ ເຮືອນຄົວນີ້ຍັງບໍ່ໄດ້ຄິດໄລ່ຈັກເທົ່າໃດເນາະ ຕ້ອງມາເພີ່ມອີກບໍ່ຈັກ. ຮະ? ຫຼາຍບໍ່? ຈັກວ່າພໍເບິດຈັກເນາະ ໜ້ອຍໜຶ່ງເລີຍ. ເບິ່ງກ່ອນ ຖ້າເບິ່ງກ່ອນ ອັນໃດກະ ກໍຍັງຈັກໜ້ອຍ. ປ້າ ສູງແນວໂຕ ບໍ່ຢາກເຖິງບໍ່? ເອົາ ເອົາໂລດ. ມັນຮ້ອນພີ່ນ້ອງເອີຍ ນ້ອງຫຼ້າກໍຖືໂອກາດມາຈັບກ້ອງຖ່າຍຄລິບກ່ອນ ຈັກເລັກຈັກໜ້ອຍວ່າຊັ້ນ. ມັນຮ້ອນກໍຢຸດກ່ອນ ຖ້ວຍມັນຍັງທາ ນັ່ງຄຸຍແລ້ວ. ຫຶ? ເພິ່ນທາແລ້ວ ຈົນໝົດຊິຄ່ຳ ໄປນຳ ທາແລ້ວ. ເອົ້າ. ທາເລີ່ມແລກກໍທາມື້ກ່ອນ ເລີ່ມທີສອງກໍຊິຄ່ຳ ເກືອບຄ່ຳເນາະ. ເພິ່ນລາຄາເພິ່ນໄດ້ຂຶ້ນສອງດຶມ ສອງດຶມເບິດ. ແຕ່ສີພາຍໃນຂ້ອຍດຶມແລກບໍ່ໄດ້ ລາວດຽວບໍ່ໄດ້ ເບິດ ຂ້ອຍເຮັດມື້ດຽວທາງດຽວ ນ້ອງຫຼ້າທາພີ່ນ້ອງ ສອງເບິດແຫຼະ. ມັນສູງເນາະ ນ້ອງເກີຍເນາະ. ພີ່ນ້ອງເນາະ ສູງໄດ໋ເຮືອນນ້ອງຫຼ້າ. ແດດອີ່ຫຼີພີ່ນ້ອງເອີຍ. ຕອນນີ້ກໍເປັນເວລາຈັກໂມງແລ້ວພີ່ນ້ອງ? 3 ໂມງແລ້ວເດ້ 3 ໂມງແລ້ວ. ນ້ອງຫຼ້າກໍກໍ່ກໍຍັງບໍ່ແລ້ວພີ່ນ້ອງ ປູນກໍຍັງບໍ່ເບິດຊ້ຳ. ຖືໂອກາດມາຈັບກ້ອງກ່ອນ ເຈົ້າບັດຄ່ຳ ຊິແລ້ວຊິບໍ່ມີຄລິບລົງອີກ 2 ມື້ບໍ່ໄດ້ຖ່າຍຄລິບ. ໂອ້ ໂຕ ນີ້ ເບິ່ງກ່ອນພີ່ນ້ອງເອີຍ ປູນກໍຈັກຍັງຫຼາຍຈັກໜ້ອຍ ນີ້ ຍັງຫຼາຍເຕີບພີ່ນ້ອງເອີຍ ໃສ່ນ້ຳ ແຊ່ນ້ຳໄວ້ກ່ອນ. ຖ່າຍຄລິບຈົບຄລິບນີ້ກໍຊິເຮັດວຽກຕໍ່ໃຫ້ພີ່ນ້ອງ ກຳລັງຊິກໍ່ໂຕນີ້ ພໍດີທາງອ້າຍເພິ່ນຊື້ມາໃຫ້ແລ້ວພີ່ນ້ອງເນາະ ບລັອກແກ້ວ ແລ້ວກໍຊ່ອງລົມ ເພິ່ນມາເພີ່ມອີກພີ່ນ້ອງເອີຍ ນ້ອງຫຼ້າກໍໄດ້. ນີ້ເປັນພາຍໃນພີ່ນ້ອງເອີຍເນາະ ເກັບຂອບກະຍັງຢູ່ແຈນີ້ ແຈດຽວນີ້ແຫຼະ ທາງນັ້ນກະແລ້ວເບິດແລ້ວ ຍັງໂຕນີ້ແຫຼະພີ່ນ້ອງເອີຍ ອັນດຽວນີ້ ໄປຫັ້ນກະຮຽບຮ້ອຍເບິດແລ້ວໄດ໋ພີ່ນ້ອງເອີຍເນາະ ສີພາຍໃນເປັນສີໄຂ່ ກະງາມຢູ່ພີ່ນ້ອງເອີຍເນາະ ງາມນ້ອງຫຼ້າກະ ມັນກະບໍ່ແພ້ແສງຫູແສງຕາ ບໍ່ໄດ້ແສບຫູແສບຕາພີ່ນ້ອງ ງາມຢູ່ເນາະ. ບໍ່ ບຸນມາບໍ່ ມາຟັງດວງ ມາຟັງດີ ໂທມາແຕ່ໃສ? ເອົາຊິຕາຍ ລັກຕູ້ບໍ່ ລົດໂກ້ເພິ່ນ ໂຕຢ່າໄປບີບນ້ຳກິນໄດ໋ ນ້ຳຊື້ໄດ້ນັ້ນລູກເອີຍ ມັນໝົດໄດ໋ ບໍ່ມີເງິນຊື້ໄດ໋ ຢ່າບີບນ້ຳຫຼິ້ນໄດ໋ ນ້ຳຊື້ໄດ໋ ພໍແລ້ວລູກເອີຍ ເພິ່ນໄປບີບນ້ຳຫຼິ້ນບໍ່? ບີບນ້ຳມາກອຍຂີ້ດິນເຮັດຕູ້ ງ່າຍພໍເດີບັດນີ້ ກິນ ຕັດບໍ່ຜົມ? ຕັດບໍ່? ຕັດ ນີ້ບໍ່ດຽວກໍຫາຍກາກລະ ນີ້ເນາະ. ຄັນຫົວ ຄັນຫົວ. ຮະ ຈະໄດ້ຫວີບໍ່? ເອົາ ເຂົ້າໃຈໄໝ? ໂອ້ ຂອບໃຈກໍໄດ້ ໂອ້ ມືຍົກທຸບຫົວພີ່ນ້ອງເນາະ ຂອບໃຈ ກໍໄດ້ ສະບາຍດີບໍ່ສະບາຍເດ້ ຄັນຂອບໃຈແລ້ວຂອບໃຈ. ໂອ້ຍ ຍັງໄຄຢູ່ ຍົກຖ້ວມຫົວຕະກີ້ຕິ ຊຸກລົງລຸ່ມພຸ້ນ ຊຸກຈົນຮອດຕີນຕະກີ້ພີ່ນ້ອງ ເຂົ້າໃຈ. ໄວພີ່ນ້ອງ ນ້ອງຖ້ວຍກໍແປັບດຽວເນາະ ມາວັນນີ້ພີ້ ໄດ້ຫຼາຍນະ. ເຈົ້າບໍ່ເອົາລູກກິ້ງໂຕໃຫຍ່ນ້ອງຖ້ວຍ ຫາໄວ ອ້າວ ບໍ່ໄດ້ ນ້ອຍເດ້ໂຕນີ້ ມີອີກໂຕໜຶ່ງ ໂຕຊ່າງພຸດທານະ ຈະເບິ່ງໂລດ ຮະ ບໍ່ ຈະເບິ່ງໂລດ ນີ້ ໂຕນີ້ລະຂ້ອຍທານະ ຄວາມໄວນະ ແປັບດຽວ ນີ້ ມັນຊິໃຫຍ່ກວ່າໃດ ນ້ອຍດີເດ້ ເບິ່ງແລ້ວນີ້ ນີ້ ນີ້ ເຫັນໄໝ ນີ້ ເອົາມາແທກແລ້ວບໍ່ເຊື່ອນະ ໂອ້ຍ ຂ້ອຍທາກັບນ້ອງວີ ນ້ອງວີແຂ່ງກັນຍັງບໍ່ແພ້ຂ້ອຍ ພີ່ນ້ອງເອີຍເນາະ ເພິ່ນທາໄດ້ພາດຽວ ຂ້ອຍໄດ້ສອງສາມພາແລ້ວ ແລ້ວກິ້ງນ້ອຍທາຊ້າ. ເປັນໄງ ຖ້ວຍງາມຢູ່ບໍ່ສີນີ້? ງາມຢູ່ເນາະ ນ້ອງຫຼ້າກໍວ່າຄັກຢູ່ເດ້ພີ່ນ້ອງ ງາມ ຜ້າເທົາ ຜ້າເທົາ ເຂົ້າ ຕັດກັນຢູ່ ຕັດກັນຄັກຢູ່ພີ່ນ້ອງ ງາມ ງາມ ຂະໜາດວ່າລົງໄດ້ລຸ່ມແລກລຸ່ມສອງເດ້ພີ່ນ້ອງ ປົກກະຕິມັນໄດ້ສາມພີ່ນ້ອງ ສາມລຸ່ມ ໂອເຄ. ຂ້າງໃນນ້ອງຫຼ້າທາໄດ້ແຄ່ລຸ່ມດຽວ ພໍດີເບິດສີພີ່ນ້ອງ ຂ້າງໃນມັນຫຼາຍຜາ ລຸ່ມດຽວແລ້ວເບິດເລີຍ ພໍດີເບິດແລ້ວນະ ສີຖັງໜຶ່ງ ແຕ່ກໍບໍ່ພໍດອກ ຫ້ອງນອນຕົວນັ້ນກໍຍັງບໍ່ໄດ້ແຕ່ເລີຍ ລອງພື້ນກໍຍັງ ກໍວ່າຊິທາມື້ນີ້ລະ ມື້ອື່ນເກັບສີພີ່ນ້ອງເອີຍ ເກັບມັນແລ້ວແດ່ ກໍວ່າຊິໄດ້ເຮັດລະ ມື້ອື່ນບັດຄືວ່າເຮືອນນ້ອງໝາຍອີກມື້ອື່ນເນາະ ຄ່ະ ມື້ອື່ນບໍ່ແມ່ນຫາພື້ນຫາຫຍັງບໍ່? ມື້ອື່ນກໍຫາພື້ນ ຫາເພິ່ນຊື້ເຂົ້າຊື້ນ້ຳຊື້ໃນເນາະ ເບິດມື້ແລ້ວພີ່ນ້ອງເອີຍ. ເອົາ ໄດ້ກະທາງນ້ອງຫຼ້າກະເຮັດຊ່ອຍກັນພີ່ນ້ອງເອີຍເນາະ ທຳບຸນໄປນຳກັນເນາະແມ່ເນາະ. ເຮັດໄປນຳກັນພີ່ນ້ອງເອີຍ ຊ່ອຍເຫຼືອກັນໄປນີ້ແຫຼະ. ນີ້ກໍແມ່ກໍຫາກໍມາແຕ່ເກາະຕອງ ຫາກໍແມ່ນເອົາໃບຕອງວ່າເຈົ້າກໍໄດ້. ໂດຍ ເມື່ອຍເດ້ພີ່ນ້ອງເອີຍ ນອນຢູ່. ເອົາຢູ່ໃສແມ່ໃບຕອງ? ເລາະຫາຢູ່ບ້ານໃຫຍ່ແລ້ວ ຫາແຜ່ຕາມບ້ານພຸ້ນແຫຼະ. ກໍຂໍນຳເພິ່ນ ໄປຂໍນຳເພິ່ນ. ເພິ່ນກໍໃຫ້ຢູ່ຈ້ະເນາະ ໃບຕອງ. ໂດຍ ເພິ່ນເອົາໃຫ້ຢູ່. ກໍມາແລ້ວຕໍ່ ໂອ້ ທາງບ້ານໃຫຍ່ພີ່ນ້ອງເອີຍ ບຸໄປທາງພີ້ແຫຼະ ຂ້າມຫ້ວຍຂ້າມຮ່ອງໄປນະ ວ່າງ່າຍໆ ຂ້າມຫ້ວຍໄປອີກຫ້ວຍໜຶ່ງ ແບກມາ ແບກປ່າຂ້າມປ່າໄປພີ່ນ້ອງ ຍ່າງໄປເນາະ. ໂຕ ບໍ່ມີລົດ ຍ່າງ. ໂອ້ຍເນາະ ກໍຊິເອົາລົດໄຖໄປກໍໂພດດອກພີ່ນ້ອງເອີຍ. ລົດໄຖກໍມັນຍາກ ຈະໃຫ້ລູກເຮັດວຽກ ພວກນ້ອງໆເພິ່ນເຮັດວຽກແດ່. ຈັກບີແຕກແລ້ວ ຈັກລົດໄຖກໍໄດ້ ບີແຕກນີ້ ກຣອບໆ ບີແຕກນະ. ຂ້ອຍແກ່ນ້ຳມາ ມັນຢູ່ເຮືອນເນາະ ຄືແກ່ນ້ຳມາກິນ ມັນໄປເອົານ້ຳກັບບ່າວວຽງ ມັນນະຍັງກຣອບກຣອບກຣອບຢູ່. ຊິໄດ້ປ່ຽນບີກ່ອນແຫຼະ ຕອນແລງນີ້ ກຽມໄວ້. ບໍ່ມີເງິນ ພີ່ນ້ອງເນາະ. ມີແຕ່ວ່າເຊັກຕີນລົດອີ່ຫຍັງກ່ອນມື້ອື່ນ ແນວໃດກະ ອາຈານພຸດເພິ່ນເວົ້າວ່າໃຫ້ພວກນ້ອງນີ້ເຮັດວຽກ ເຮັດວຽກກ່ອນ. ເພິ່ນຊິແກ່ມາແຕ່ນາເພິ່ນ ເພິ່ນນະ ເພິ່ນວ່າ ເພິ່ນບໍ່? ແມ່ນ ທາງພຸດເພິ່ນຊິມາບໍ່? ເພິ່ນວ່າບໍ່ໃຫ້ເພິ່ນເຈົ້າໄປກະຢ່າ ມັນເຄີຍວຽກຫຼາຍມື້. ເອີ ເພິ່ນວ່າ ຄັນວ່າແນວນັ້ນມີຄົນຫາກໍບໍ່ຍາກດອກ. ລາວຊິໃຫ້ເຂົາຕັດໃຫ້ ແລ້ວເກັບໃສ່ລົດລາວມາມື້ອື່ນ. ເອົ້າ ຈັ່ງໃດພີ່ນ້ອງເນາະ ມື້ໃດ ມື້ແທ້ ມື້ຮືເປັນມື້ວັນທີຫຍັງແມ່? ມື້ຮື ມື້ນີ້ວັນທີເດີ ວັນທີ ວັນທີຫຍັງ? 27 28 29 29 29 ເນາະ 29 ຫໍ່ເຂົ້າຕົ້ມ 29 ຫໍ່ເຂົ້າຕົ້ມ 30 ແມ່ນ ຕັ້ງກອງບຸນ ຕັ້ງກອງບຸນເດີພີ່ນ້ອງ ເພິ່ນ ແມ່ນຕັກບາດ 11 ແມ່ນຕັກບາດ ແລ້ວກໍແລ້ວບັດນີ້ເນາະ ແລ້ວ ພໍດີສາມມື້ພີ່ນ້ອງເອີຍ ພໍດີສາມມື້ ເຮັດນີ້ກະ ສາມມື້ ອັນນັ້ນແຫຼະ ອັນຊ່າງພຸດວ່າບໍ່ໃຫ້ພວກນ້ອງໆຂ້າມມື້ອື່ນໃຫ້ ອໍ ສາມມື້ພຸ້ນເນາະ ສອງມື້ສາມມື້ ມັນຊິແລ້ວວຽກ. ເອົ້າ ພີ່ນ້ອງເອີຍ ໂອເຄ ຊ່ອຍກັນບໍ່ໄດ້. ນັ້ນລະພີ່ນ້ອງ ນ້ອງຫຼ້າກໍຕັ້ງໃຈທາສີພາຍນອກໃຫ້ມັນແລ້ວກ່ອນ ເພື່ອແຂກຄົນເພິ່ນມາ ວ່າໃຄແນ່ໄດ້ທາສີເນາະ. ໄດ້ປູກກະໂຫຼກໍພໍໄດ້ທາສີກໍໃຄແນ່. ນີ້ ຕົວນີ້ກໍຊິໃສ່ລອງພື້ນອັນນີ້ ຕົວນີ້ຍັງບໍ່ໄດ້ທາຊ່ຳນີ້ ລອງພື້ນກ່ອນ ເອົາອັນນີ້ໃສ່ ເລາະໄປ ເລາະໄປ. ນີ້ຫຍັງ? ໂອ້ຍ ໂຕນີ້ ເນາະ ເອົ້າ ພີ່ນ້ອງເອີຍ ນ້ອງຈ້ອຍກໍພຸ້ນ ໄປເບິ່ງນ້ອງດາວແຫຼະເນາະ. ນ້ອງຫຼ້າເຂົ້າໄປ ຄິດວ່າເພິ່ນມາແລ້ວ ເມື່ອກີ້ນີ້ຖ່າຍຄລິບແລກ ກໍພໍດີເພິ່ນຫາກັນມາ ພີ່ນ້ອງເອີຍເນາະ. ໄປຊັ້ນນະ ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ທາງນ້ອງຫຼ້າຊິຂໍຕົວລາໄປກ່ອນ ພີ່ນ້ອງເອີຍເນາະ. ໄປພົບພໍ້ກັນຄລິບຕໍ່ໄປ. ດຽວວັນນີ້ນ້ອງຫຼ້າຂໍຕົວເຮັດວຽກກ່ອນນະ ບາດນີ້ ດຽວປູນ້ອງຫຼ້າຊິແຂງກ່ອນ ພີ່ນ້ອງເອີຍ. ມື້ແລງ ຮອບແລງໆ ຈຶ່ງເຂົ້າໄປເບິ່ງນ້ອງດາວກໍໄດ້ເນາະ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ກໍຈະຂໍກ່າວຄຳວ່າ ສະບາຍດີ ພີ່ນ້ອງເນາະ ບາຍບາຍ.